ສະໄໝສົງຄາມ ຢູ່ເມືອງນອງໄດ້ໃຊ້ເສັ້ນທາງເສັ້ນນີ້ເປັນທາງຜ່ານຂອງອ້າຍນ້ອງຫວຽດນາມ ເຊິ່ງມີຊື່ວ່າເສັ້ນທາງໂຮຈິມິນ. ໂຕນີ້ແມ່ນຂົວອູ່ເນາະ ຂົວອູ່ ສະໄໝສົງຄາມເພິ່ນໃຊ້ຂົວໂຕນີ້ເປັນຂ້າມເຊບັ້ງຫຽງເນາະ. ຢູ່ເມືອງນອງເພິ່ນສ້າງເປັນຈຸດສຸມ ມີຈຸດສຸມແກ້ງລີ້ນ ຈຸດສຸມແດນວິໄລ ແລະ ຈຸດສຸມຕັງອາໄລ ແລະ ມີເສັ້ນທາງທະລຸໄປຮອດເມືອງຕາໂອ້ຍ ແຂວງສາລະວັນ ໃຊ້ເສັ້ນທາງເຂົ້າເມືອງນອງ ໂຕນີ້ນີ້ທະລຸໄປຫາແຂວງສາລະວັນ ເພິ່ນໄດ້ປູຢາງໄປແລ້ວ.